ສະບາຍດີ. ເປັນໃດພີ່ນ້ອງເຮົາ ສະບາຍດີບໍ່? ເຊັ່ນເຄີຍເນາະ ເຮົາຂອບຄຸນພະເຈົ້າທີ່ເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະເຈົ້າຮ່ວມກັນໃນອາທິດນີ້ເນາະ. ແລະ ພີ່ນ້ອງທີ່ຢູ່ທາງອອນລາຍ ຫຼືວ່າຢູ່ທາງໃດກໍດີ ທົ່ວທຸກມຸມໂລກນີ້ ແລະ ໃກ້ສຸດກໍຄືພີ່ນ້ອງຂອງພວກເຮົາທີ່ເປັນຊົນຊາດລາວຂອງພວກເຮົາ ຢູ່ໃນສະຫະລັດອາເມລິກາ, ໂດຍສະເພາະແລ້ວແມ່ນຢູ່ໃນບ້ານເມືອງທີ່ເຮົາຢູ່ນີ້ ຄືເມືອງຟອດສະມິດ ອາເຄນຊໍເນາະ ທີ່ຢູ່ອ້ອມແອະ ທີ່ຢູ່ໃນນີ້ເນາະ. ພີ່ນ້ອງເຮົາສະບາຍດີໝົດທຸກຄົນບໍ່? ເຊັ່ນເຄີຍ ພວກເຮົາແຕ່ລະອາທິດ ພວກເຮົາກໍມີພະຄຳຈາກພະເຈົ້າມາ ເພື່ອຈະໜູນຈິດໜູນໃຈກັນ ເພື່ອໃຫ້ເຮົາເກີດຄວາມໝັ້ນໃຈໃນການເດີນໄປກັບພະເຈົ້າ. ສຳລັບວັນນີ້ ພວກເຮົາກໍມີພະຄຳເຊັ່ນດຽວກັນ ແລະ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະວັດຈະນະຂອງພະເຈົ້າ ຂໍໃຫ້ເຮົາໄດ້ອະທິຖານຂໍການຊົງນຳຈາກພະເຈົ້າເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າ ສຳລັບຄວາມຮັກທີ່ຍິ່ງໃຫຍ່ຂອງພະອົງ ທີ່ພະອົງໄດ້ຊົງເບິ່ງແຍງ ແລະ ດູແລໝູ່ຂ້ານ້ອຍມາຕະຫຼອດ. ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ, ເຊິ່ງເປັນພະວັດຈະນະທີ່ປະກອບດ້ວຍຊີວິດ. ເມື່ອໄດ້ຍິນໄດ້ຟັງແລ້ວ ເຮັດໃຫ້ຊີວິດຂອງໝູ່ຂ້ານ້ອຍປ່ຽນແປງໄປໃນທາງທີ່ດີ, ປ່ຽນແປງໄປໃນການສັນລະເສີນຖວາຍພະກຽດແດ່ພະອົງ. ສະນັ້ນ, ກ່ອນທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງນີ້, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຮ່ວມຢູ່ກັບໝູ່ຂ້ານ້ອຍທຸກຄົນໃນເວລານີ້. ພິເສດກວ່ານີ້ກໍຂໍໃຫ້ພະອົງຊົງປະທານສະຕິປັນຍາໃຫ້ກັບໝູ່ຂ້ານ້ອຍແຕ່ລະຄົນທີ່ໄດ້ຍິນໄດ້ຟັງພະຄຳ, ເພື່ອໝູ່ຂ້ານ້ອຍຈະໄດ້ນຳໄປພິນິດພິຈາລະນາ ແລະ ຕຶກຕອງເບິ່ງຖ້ອຍພະຄຳຂອງພະອົງ ແລະ ນຳມາປະກອບໃຊ້ໃນຊີວິດປະຈຳວັນ, ເພື່ອເຮັດໃຫ້ຊີວິດຂອງໝູ່ຂ້ານ້ອຍເດີນໄປຕາມພະປະສົງຂອງພະອົງເຈົ້າ. ພະບິດາເຈົ້າຂ້າ, ສຳລັບໂຕຂອງຜູ້ຂ້າເອງທີ່ຈະກ່າວພະວັດຈະນະກໍເຊັ່ນດຽວກັນ. ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້ ແລະ ໃຫ້ສະຕິປັນຍາກັບຂ້ານ້ອຍ, ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໄປໃນການອະທິບາຍ ຊີ້ແຈງຖ້ອຍພະຄຳຂອງພະອົງໃຫ້ເລິກເຊິ່ງ, ໃຫ້ພີ່ນ້ອງໝູ່ຂ້ານ້ອຍໄດ້ເຂົ້າໃຈ. ສະນັ້ນ, ຂ້ານ້ອຍເອງຈຶ່ງຂໍອ້ອນວອນຕໍ່ພະອົງໃນຊົ່ວໂມງນີ້. ຂໍພະອົງພະວິນຍານບໍລິສຸດຊົງນຳພາ ແລະ ຂໍໃຫ້ທຸກຖ້ອຍຄຳນັ້ນໄດ້ຮັບການສະຖາປະນາໂດຍພະອົງເຈົ້າ, ໄດ້ອອກລິດເດດທຸກຖ້ອຍຄຳ. ສະນັ້ນ, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ, ພີ່ນ້ອງ. ພະຄຳຂອງເຮົາມື້ນີ້ ຂ້ານ້ອຍຈະເວົ້າເຖິງເລື່ອງພະເຈົ້າຂອງພວກເຮົາ, ພະເຈົ້າບໍລິສຸດ, ພະອົງເປັນພະເຈົ້າຜູ້ທີ່ບໍລິສຸດ. ພວກເຮົາກໍຮູ້, ຄຣິສຕຽນພວກເຮົາຮູ້ວ່າ ພະເຈົ້າຂອງພວກເຮົາເປັນພະເຈົ້າທີ່ຍິ່ງໃຫຍ່ ຢູ່ເໜືອການເວລາຂອງໂລກນີ້ ແລະ ພະອົງກໍສົມຄວນທີ່ຈະໄດ້ຮັບການນະມັດສະການຈາກພວກເຮົາ. ແຕ່ພະອົງໄດ້ເຊີນພວກເຮົາໃຫ້ເຂົ້າມາໃກ້ກັບພະອົງ ເພື່ອເຮົາຈະເຮັດຫຍັງ? ເພື່ອພວກເຮົາຈະໄດ້ສັນລະເສີນຍ້ອງຍໍນະມັດສະການພະອົງ. ເຫັນບໍ່? ບໍ່ແມ່ນວ່າເຮົາເຂົ້າມາໃນການປະຕິບັດອັນໃດອັນໜຶ່ງ, ແຕ່ເຮົາເຂົ້າມາດ້ວຍຈິດໃຈ, ດ້ວຍຈິດວິນຍານທີ່ຮັກໃນພະອົງ, ຮູ້ຄວາມຈິງໃນພະອົງ. ສະນັ້ນ ພວກເຮົາເຂົ້າມາແມ່ນເພື່ອສ້າງສາຍສຳພັນ ໃຫ້ການສັນລະເສີນນະມັດສະການຍ້ອງຍໍພະເຈົ້າຂອງພວກເຮົາວ່າ ພະອົງຊົງເປັນພະເຈົ້າທີ່ຍິ່ງໃຫຍ່ ແລະ ບໍລິສຸດຢ່າງທີ່ແທ້ຈິງ. ພະຄຳທີ່ເຮົາຈະນຳມາໃຊ້ໃນວັນນີ້ຄືຢູ່ໃນບົດເພງສັນລະເສີນບົດທີ 99. ເຮົາຈະສຶກສາຕັ້ງແຕ່ຂໍ້ 1 ໄປຮອດຂໍ້ 9 ນຳກັນ, ແຕ່ພາກຕົ້ນນີ້ເຮົາຈະເວົ້າໃນສາມຂໍ້ແລກກ່ອນເນາະ ເພື່ອເຮົາຈະອັນນັ້ນ. ຖ້າພີ່ນ້ອງມີປຶ້ມພະຄຳພີ ກໍຂໍເຊີນຊວນພີ່ນ້ອງເປີດໄປ ແລ້ວກໍຕິດຕາມໃນການອ່ານ ແລ້ວກໍຂ້ານ້ອຍຈະເປັນຄົນອ່ານສູ່ພີ່ນ້ອງຟັງເນາະ. ພະທຳເພງບົດສັນລະເສີນ ບົດທີ 99 ຂໍ້ 1 ຫາຂໍ້ 3 ໄດ້ເວົ້າດັ່ງນີ້: ພະຜູ້ເປັນເຈົ້າຊົງຄອບຄອງໃຫ້ຊົນຊາດທັງຫຼາຍຕົວສັ່ນ, ພະອົງຜູ້ປະທັບລະຫວ່າງເຄຣູບ ໃຫ້ແຜ່ນດິນໂລກຫວັ່ນໄຫວ. ພະຜູ້ເປັນເຈົ້າຍິ່ງໃຫຍ່ຢູ່ໃນພະອົງສູງເດັ່ນເໜືອປະຊາຊາດທັງປວງ. ໃຫ້ພວກເຂົາສັນລະເສີນພະນາມອັນຍິ່ງໃຫຍ່ ແລະ ໜ້າຢ້ານກົວພະອົງ, ເພາະພະນາມນັ້ນບໍລິສຸດ. ພະນາມນັ້ນບໍລິສຸດ. ໃນບົດເພງບົດນີ້ ເຮົາເຫັນເຂົາເຈົ້າມັກໃຊ້ໃນການນະມັດສະການ, ເພິ່ນວ່າມັນເປັນຈຸດຕົ້ນຕໍໃນການນະມັດສະການໃນພະວິຫານ ໃນທີ່ຢູ່ເຢຣູຊາເລັມເມື່ອກ່ອນນັ້ນ. ເຊິ່ງມັນເປັນການສັນລະເສີນປະກາດເຖິງຄວາມຍິ່ງໃຫຍ່ຂອງພະເຈົ້າ ທີ່ຢູ່ເໜືອຟ້າສະຫວັນ ແລະ ແຜ່ນດິນໂລກ. ເຊິ່ງເປັນພະເຈົ້າ, ເປັນພະເຈົ້າທີ່ສູງເດັ່ນເໜືອປະຊາຊາດທັງປວງໃນໂລກນີ້. ແລະ ເຖິງແມ່ນວ່າພະອົງເປັນພະເຈົ້າທີ່ຍິ່ງໃຫຍ່ໃນຊີໂອນ, ຄຳວ່າຊີໂອນນີ້ຄືນາມຊື່, ແມ່ນຊື່ອັນໜຶ່ງທີ່ໃຊ້ແທນສະຖານທີ່ສັກສິດຂອງພະເຈົ້າ. ພະອົງສູງສົ່ງເໜືອປະຊາຊາດທັງປວງ. ພະອົງມີອຳນາດທີ່ຕັດສິນໂດຍທີ່ບໍ່ຈຳກັດ, ບໍ່ມີຂໍ້ຈຳກັດເລີຍ. ແລະ ການນະມັດສະການຂອງພະອົງບໍ່ສາມາດທີ່ຈະບັນຈຸໄວ້ວ່າໃນສະຖານທີ່ແຫ່ງນີ້ເປັນບ່ອນນະມັດສະການພະອົງ, ມັນຕ້ອງເປັນທີ່ເຂດຢ້ຳ, ເປັນສະຖານທີ່ໃດທີ່ໜຶ່ງນັ້ນ, ມັນບໍ່ໄດ້ໝາຍແນວນັ້ນ. ມັນບໍ່ໄດ້ໝາຍເຖິງແນວນັ້ນ. ພະເຈົ້າເປັນພະເຈົ້າທີ່ຍິ່ງໃຫຍ່, ເປັນພະເຈົ້າຜູ້ຢູ່ເໜືອການເວລາ, ຢູ່ເໜືອຟ້າສະຫວັນ ແລະ ແຜ່ນດິນໂລກ. ພະອົງຍັງຊົງເປັນພະເຈົ້າທີ່ບໍລິສຸດ ແລະ ສະຖິດຢູ່ໃນການເວລາ, ເໜືອການເວລາຂອງໂລກນີ້. ໝາຍຄວາມວ່າຈັ່ງໃດ? ພະອົງບໍ່ໄດ້ຢູ່ໃນເວລາທີ່ຂອງພວກເຮົາຢູ່, ແຕ່ພະອົງຊົງສະຖິດຢູ່ນຳພວກເຮົາໃນໂລກນີ້, ໃນໂລກທີ່ພະອົງສ້າງ, ແຕ່ຄວາມສູງສົ່ງຂອງພະອົງນັ້ນຢູ່ເໜືອການເວລາ. ສະນັ້ນ ພີ່ນ້ອງທີ່ຮັກ, ໃນວັດທະນະທຳ ຂະໜົບທຳນຽມທີ່ພວກເຮົາຢູ່ໃນປັດຈຸບັນນີ້, ພວກເຮົາຈຳເປັນຕ້ອງເຕືອນສະຕິເຊິ່ງກັນແລະກັນ ໃຫ້ຮູ້ຈັກຢຳເກງພະເຈົ້າ. ໃນຄວາມເປັນຈິງແລ້ວ, ມະນຸດ, ຂໍໂທດ, ມະນຸດໃນໂລກຂອງເຮົານີ້ໄດ້ຮັບຄຳສັ່ງໃຫ້ເຄົາລົບຢຳເກງພະເຈົ້າຈົນຕົວສັ່ນ. ເຮົາເຫັນຢູ່ໃນຂໍ້ທີ 1 ທີ່ເຮົາອ່ານໄປເມື່ອກີ້ນີ້. ໃນພະຄຳພີເດີມ, ການຢຳເກງພະເຈົ້າເປັນການຕອບສະໜອງຕໍ່ພະພິໂລດຂອງພະເຈົ້າ. ຄືຄວາມໂກດຮ້າຍຂອງພະເຈົ້າ, ເຂົາຢຳເກງຄົນສະໄໝນັ້ນ. ການຢຳເກງພະເຈົ້າເປັນການຕອບສະໜອງຕໍ່ການພະພິໂລດຂອງພະເຈົ້າ. ແຕ່ໃນເພງຄຳສັນລະເສີນນີ້ ມັນກ່ຽວຂ້ອງກັບຄວາມຢຳເກງທີ່ຕໍ່ອະທິປະໄຕຂອງພະເຈົ້າ, ຄືຄວາມເປັນພະເຈົ້າຂອງພະເຈົ້າ. ພະເຈົ້າເປັນຜູ້ປົກຄອງ, ພະເຈົ້າເປັນຜູ້ຄອບຄອງໂລກນີ້. ໃນທັງສອງກໍລະນີນີ້ ພວກເຮົາບໍ່ກ້າເຂົ້າຫາພະອົງ, ຢ້ານບໍ່ໃຫ້ກຽດພະອົງ. ເມື່ອຜູ້ຂຽນພະຄຳເພງສັນລະເສີນໄດ້ອະທິບາຍເຖິງພະຜູ້ເປັນເຈົ້າທີ່ປະທັບຢູ່ໃນລະຫວ່າງເຄຣູບ ແລະ ແຜ່ນດິນໂລກ, ເຮັດໃຫ້ໂລກສັ່ນສະເທືອນນັ້ນ, ເຮົາເຫັນເຖິງຄວາມຢ້ານກົວ ແລະ ຢ້ານຢຳ. ໃນຄຳວ່າ ພະຜູ້ເປັນເຈົ້າຊົງເປັນຜູ້ປົກຄອງ, ພະເຈົ້າເປັນຜູ້ເປັນ, ພະອົງເປັນ. ຄຳນີ້ຄວນເຮັດໃຫ້ພວກເຮົາເຕັມດ້ວຍຄວາມສະຫງົບ, ມີສັນຕິສຸກ ແລະ ມີຄວາມໝັ້ນໃຈໃນອະທິປະໄຕຂອງພະເຈົ້າຢ່າງເດັດຂາດ. ພວກເຮົາຈະບໍ່ຄອນແຄນ. ເຮົາຮູ້ວ່າໃນຄວາມເປັນພະເຈົ້າຂອງພະເຈົ້າ, ພະເຈົ້າໃຫ້ຄວາມຍຸຕິທຳ, ໃຫ້ຄວາມຮັກກັບເຮົາຢ່າງເຕັມປ່ຽມ. ບໍ່ວ່າໂລກນີ້ທີ່ເຮົາຢູ່ໃນທຸກວັນນີ້, ເຮົາເບິ່ງຄືວ່າມັນເກີດຄວາມວຸ່ນວາຍ, ຄວາມບໍ່ສະຫງົບ. ແຕ່ເຖິງຢ່າງໃດກໍຕາມ, ຢາກໃຫ້ພີ່ນ້ອງຂອງພວກເຮົາໄດ້ຈຳໄດ້ຢ່າງໜຶ່ງວ່າ ພະເຈົ້າຍັງຢູ່ເທິງບັນລັງຂອງພະອົງ ແລະ ພະອົງຍັງເປັນພະເຈົ້າທີ່ປົກຄອງຢູ່. ເອສະກຽນໄດ້ເວົ້າເຫັນເຖິງເລື່ອງນິມິດນີ້, ມີສິ່ງໜຶ່ງເບິ່ງຄ້າຍຄືບັນລັງແກ້ວມໍລະກົດ ແລະ ຮູບຮ່າງອັນເບິ່ງຄື ມະນຸດນັ່ງຢູ່ເທິງບັນລັງນັ້ນ. ເອເຊກຽນໄດ້ເຫັນນິມິດຂອງພະເຈົ້າໂຕນີ້. ສິ່ງນີ້ໄດ້ເນັ້ນໜັກໃຫ້ເຫັນເຖິງແນວຄວາມຄິດທີ່ວ່າ ຄວາມຍິ່ງໃຫຍ່ ແລະ ສະຫງ່າລາສີຂອງພະເຈົ້າ ບໍ່ສາມາດຈຳກັດໃນສະຖານທີ່ທາງດ້ານພູມິສາດຂອງໂລກນີ້ໄດ້. ມີສອງແນວຄວາມຄິດທາງທິດສະດີທີ່ພວກເຮົາຕ້ອງຮູ້ ເພື່ອຊ່ວຍໃຫ້ພວກເຮົາເຂົ້າໃຈໃນບົດເພງສັນລະເສີນບົດທີ 99 ນີ້. ອັນທີໜຶ່ງແມ່ນ ພວກເຮົາຈະຕ້ອງກ້າວຂ້າມ ກ້າວຂ້າມ ແລະ ອັນທີສອງແມ່ນການເປັນນິລັນດອນ ການມີຢູ່ຕະຫຼອດການ. ແຕ່ພວກເຮົາຈະເວົ້າກ່ຽວກັບເລື່ອງນີ້ໃນຂໍ້ຕໍ່ໄປ ໃນຂໍ້ 9 ກັບຂໍ້ 6. ແຕ່ໃນເວລານີ້ ຂ້ານ້ອຍຈະຖາມວ່າ ການກ້າວຂ້າມແມ່ນຫຍັງ? ມັນແມ່ນຫຍັງ? ມັນແມ່ນຄວາມໂດດເດັ່ນຂອງພະເຈົ້າ. ມັນແມ່ນແນວຄວາມຄິດທີ່ວ່າພະເຈົ້າຢູ່ເໜືອໂລກທີ່ຖືກສ້າງຂຶ້ນ. ພະອົງຊົງມີຢູ່ເໜືອການເວລານອກອາວະກາດ. ພະອົງແຕກຕ່າງຈາກການກໍ່ສ້າງທັງໝົດ ແລະ ພະອົງແຕກຕ່າງຈາກພະຕ່າງໆໃນໂລກນີ້. ບໍ່ເໝືອນພະຕ່າງໆຢູ່ໃນໂລກນີ້ ແລະ ວິທີຂອງພະອົງຢູ່ເໜືອຄວາມເຂົ້າໃຈຂອງມະນຸດ ເກີນກວ່າທີ່ມະນຸດຢ່າງເຮົານີ້ຈະເຂົ້າໃຈ ຖ້າຫາກວ່າພະຄຳບໍ່ຊີ້ແຈງ ບໍ່ອະທິບາຍໃຫ້ເຮົາເຂົ້າໃຈ ເຮົາກໍບໍ່ສາມາດເຂົ້າໃຈໄດ້. ແຕ່ເຮົາຂອບຄຸນພະເຈົ້າ ທຸກຄັ້ງທີ່ພວກເຮົາໄດ້ເຂົ້າໃຈເລື່ອງນີ້ ເປັນຍ້ອນຫຍັງ? ເປັນຍ້ອນສະຕິປັນຍາທີ່ພະເຈົ້າໄດ້ໃຫ້ກັບພວກເຮົາ. ເຮົາຂອບໃຈສິ່ງເຫຼົ່ານີ້. ສະນັ້ນ ຂ້ານ້ອຍຈຶ່ງບໍ່ລືມທີ່ຈະອະທິຖານຂໍສະຕິປັນຍາທຸກຄັ້ງ ບໍ່ວ່າຈະການກ່າວພະຄຳ ການເຮັດອັນໃດກໍດີ ຂໍໃຫ້ເປັນໄປຕາມສິ່ງທີ່ສະຕິປັນຍາຂອງພະເຈົ້າ. ສະນັ້ນ ການກ້າວຂ້າມນີ້ແມ່ນການສຸມໃສ່ອຳນາດອະທິປະໄຕຂອງພະເຈົ້າ ທີ່ຢູ່ໃນຂໍ້ທີ 1 ນະ ຄືໃຫ້ເຮົາຕ້ອງຢຳເກງພະເຈົ້າ ແລະ ຄວາມຍິ່ງໃຫຍ່ຂອງພະເຈົ້າໃນຂໍ້ທີ 3 ທີ່ເຮົາອ່ານມາ. ຄຳສັບອື່ນໆສຳລັບຄວາມກ້າວຂ້າມແມ່ນຄວາມບໍລິສຸດ, ໝາຍເຖິງຄວາມບໍລິສຸດຂອງພະເຈົ້າ. ໃນຂໍ້ທີ 3 ແມ່ນຄັ້ງທຳອິດຂອງທີ່ເຮົາໄດ້ເຫັນໃນຄຳເພງທີ່ເວົ້າເຖິງຄວາມບໍລິສຸດນີ້ສີ່ຄັ້ງ ທີ່ໃຊ້ໃນບົດເພງ 99 ນີ້. ເຮົາເຫັນຢູ່ໃນຂໍ້ທີ 3 ຂໍ້ທີ 5 ຂໍ້ທີ 9 ເຮົາຈະເຫັນເວົ້າເຖິງບໍລິສຸດ ບໍລິສຸດ ຄຳບໍລິສຸດ. ພວກເຮົາຈະຕອບສະໜອງຕໍ່ຄວາມບໍລິສຸດຂອງພະເຈົ້າໄດ້ແນວໃດ ຖ້າເປັນແນວນີ້? ອັນໜຶ່ງ ພວກເຮົາຕ້ອງຕອບສະໜອງດ້ວຍຄວາມເຄົາລົບ ແລະ ຖ່ອມຕົວ. ໃນຫັ້ນບອກວ່າ ໃຫ້ຊົນຊາດທັງປວງ ໃຫ້ຊົນຊາດທັງຫຼາຍຕົວສັ່ນ, ໝາຍຄວາມວ່າໃຫ້ເຄົາລົບຢຳເກງອົງພະເຈົ້ານັ້ນຈົນຕົວສັ່ນ. ອັນທີສອງ ພວກເຮົາຕ້ອງຕອບສະໜອງດ້ວຍການສັນລະເສີນນະມັດສະການ. ການສັນລະເສີນນະມັດສະການນັ້ນມັນເປັນແນວໃດ? ການສັນລະເສີນ ແລະ ນະມັດສະການຂອງນັ້ນຄືວ່າ ຕະຫຼອດເວລາ ບໍ່ວ່າເຮົາຈະເຮັດອັນໃດ ໃນການງານຂອງພວກເຮົາ ໃຫ້ເຮົາສັນລະເສີນ ນະມັດສະການ ຄືໃຫ້ເຮົາເຄົາລົບນັບຖືພະເຈົ້າຕະຫຼອດເວລາ ຄືເຮົາໃຫ້ຈິດວິນຍານຂອງພວກເຮົານັ້ນຜູກພັນຢູ່ກັບພະເຈົ້າຕະຫຼອດເວລາ. ເຫັນບໍ່? ດ້ວຍຄວາມຍິນດີ, ມີຄວາມສຸກ ແລະ ຄວາມຕື່ນເຕັ້ນ, ໃຫ້ພວກເຮົາສັນລະເສີນພະນາມທີ່ຍິ່ງໃຫຍ່ ທີ່ໜ້າຢຳເກງຂອງພະອົງ. ຄວາມຍິ່ງໃຫຍ່ຂອງພະອົງເຈົ້ານັ້ນ ສົມຄວນຮຽກຮ້ອງຄວາມສົນໃຈຂອງພວກເຮົາ ໃຫ້ເຂົ້າໃນການສັນລະເສີນນະມັດສະການພະອົງ. ເພງສັນລະເສີນບົດທີ 99 ຂໍ້ 4 ຫາຂໍ້ 5 ໄດ້ເວົ້າດັ່ງນີ້: ລິດທານຸພາບຂອງກະສັດຮັກຄວາມຍຸຕິທຳ, ພະອົງສະຖາປະນາຄວາມທ່ຽງທຳ, ພະອົງປະກອບຄວາມຍຸຕິທຳ ແລະ ຄວາມຊອບທຳຂຶ້ນໃນຢາໂຄບ. ຈົ່ງຍົກຍໍພະກຽດພະຜູ້ເປັນເຈົ້າ, ພະເຈົ້າຂອງເຮົາ ແລະ ນະມັດສະການ ທີ່ແທ່ນຮອງພະບາດຂອງພະອົງ, ເພາະພະອົງບໍລິສຸດ. ເຫັນບໍ່? ໃນທ້າຍຂໍ້ 5 ບອກວ່າພະອົງບໍລິສຸດ. ພີ່ນ້ອງ ຢູ່ໃນໄລຍະ 2 ປີ 3 ປີຜ່ານມາໃນພວກເຮົານີ້ ເວົ້າສະເພາະແລ້ວແມ່ນຢູ່ໃນສະຫະລັດອາເມລິກາຂອງພວກເຮົາ ມີຫຼາຍເລື່ອງກ່ຽວລະບົບກັບການລະບົບຄວາມບໍ່ຍຸຕິທຳ. ພວກເຮົາໄດ້ຍິນຄຳຖາມ ໄດ້ຍິນຄຳຖາມທີ່ເຂົາເຈົ້າຫຍິບຍົກຂຶ້ນມາຖາມກັນກ່ຽວກັບວ່າ ມີຜູ້ໃດແດ່ທີ່ຢູ່ເໜືອກົດໝາຍ? ມີຢູ່ບໍ່? ແລະ ມີລະບົບກົດໝາຍຄວາມຍຸຕິທຳອັນໃດທີ່ເຮັດໃຫ້ຄົນທີ່ຕ້ອງໂທດນັ້ນຖືກໂທດໜ້ອຍລົງ ຫຼື ບໍ່ຖືກຊ້ຳ? ກວ່າບຸກຄົນໃດບຸກຄົນໜຶ່ງທີ່ຈະຖືກຕັດສິນນັ້ນ ເຮົາເຫັນບາງຄັ້ງ ເຮົາເຫັນວ່າຄວາມຍຸຕິທຳນັ້ນໄດ້ຖືກໃຊ້ເປັນອຸປະກອນ ເປັນເຄື່ອງມືໃນການແກ້ແຄ້ນທາງການເມືອງບໍ ຫຼື ແນວໃດ? ເຮົາເຫັນຄວາມຍຸຕິທຳບໍ ຢູ່ບໍ? ເຮົາອາດຈະຄິດໄປຕ່າງໆນານາ. ສ່ວນວ່າທີ່ ບໍ່ວ່າທ່ານຈະຕອບຄຳຖາມເຫຼົ່ານີ້ແນວໃດກໍຕາມ ພີ່ນ້ອງ, ຄວາມຈິງທີ່ພວກເຮົາກຳລັງຖາມເຖິງຄວາມຍຸຕິທຳນີ້ ພວກເຮົາເຫັນສອງຢ່າງ ພວກເຮົາເຫັນສອງສິ່ງທີ່ສະແດງໃຫ້ເຫັນ. ອັນທີໜຶ່ງ ພວກເຮົາຕ້ອງການຄວາມຍຸຕິທຳ ແລະ ຄວາມຍຸຕິທຳ ແລະ ຄວາມເປັນທຳ. ຢ່າງໜ້ອຍໆ ພວກເຮົາຄິດວ່າພວກເຮົາໄດ້ຮັບມັນບໍ່? ແລະ ອັນທີສອງ ພວກເຮົາບໍ່ເຄີຍໄດ້ຮັບຄວາມຍຸຕິທຳສະເໝີໄປ ຫຼືວ່າພວກເຮົາຄິດວ່າພວກເຮົາບໍ່ເຄີຍໄດ້ຮັບມັນເລີຍ. ການອະທິບາຍອີກຢ່າງໜຶ່ງໃນຂໍ້ທີ 4 ອຳນາດຂອງກະສັດແມ່ນຄວາມຮັກຄວາມຍຸຕິທຳຂອງລາວ. ໃນຄຳວ່າ ຄວາມຮັກຄວາມຍຸຕິທຳແມ່ນສິ່ງທີ່ເຮັດໃຫ້ກະສັດມີອຳນາດໃນການປົກຄອງ. ນີ້ແມ່ນຫຼັກຖານອັນໜຶ່ງທີ່ສະແດງໃຫ້ເຫັນວ່າພວກເຮົາຖືກສ້າງຂຶ້ນໃນຮູບລັກສະນະຂອງພະເຈົ້າ. ພະເຈົ້າໄດ້ສ້າງມະນຸດພວກເຮົາໃຫ້ຄ້າຍຄື ມີຮູບຮ່າງຄ້າຍຄືກັບພະອົງ. ດ້ວຍເຫດນີ້ ພວກເຮົາທຸກຄົນ ທຸກຊົນຊາດຈຶ່ງມີຈິດໃຈ ບໍ່ວ່າຊົນຊາດໃດ ມີຈິດໃຈໃຝ່ຝັນຫາ ຢາກຈະຊອກສະແຫວງຫາຄວາມຍຸຕິທຳ ເພາະພະເຈົ້າຜູ້ຊົງສ້າງພວກເຮົາເປັນພະເຈົ້າທີ່ຊົງຮັກຄວາມຍຸຕິທຳ. ເພາະຄວາມຮັກຄວາມຍຸຕິທຳອັນນີ້ ມັນເປັນຮາກຖານ ເປັນຄຸນສົມບັດຂອງພະອົງ. ຫຼືເວົ້າອີກຢ່າງໜຶ່ງ, ພະເຈົ້າເຮັດສິ່ງທີ່ພະອົງເປັນ. ພະເຈົ້າຮັກຄວາມຍຸຕິທຳ ເພາະວ່າພະອົງເປັນຜູ້ຕັດສິນພິພາກສາ. ດັ່ງນັ້ນ ພະເຈົ້າສາມາດສ້າງຄວາມຍຸຕິທຳ ເພາະວ່າພະອົງເປັນທີ່ທຸກຄົນຮູ້ຈັກ ແລະ ຍອມຮັບ ແລະ ໄດ້ຮັບຄວາມຮັກຈາກພະອົງ. ພວກເຮົາຍອມຮັບຮູ້ວ່າພະອົງນັ້ນແມ່ນສັດຊື່ທ່ຽງທຳ, ໃນການຕັດສິນຂອງພະອົງແມ່ນຖືກຢູ່ສະເໝີ. ດັ່ງນັ້ນ ໃນຂໍ້ທີ 4 ພວກເຮົາຈຶ່ງສະຫຼຸບໄດ້ວ່າ ຂໍ້ພະຄຳໂຕນີ້ແມ່ນໝາຍເຖິງພະເຈົ້າ, ໝາຍເຖິງກະສັດ. ກະສັດນັ້ນຄືອົງພະຜູ້ເປັນເຈົ້າຂອງພວກເຮົາ, ບໍ່ແມ່ນກະສັດຂອງມະນຸດໂລກນີ້. ເພາະຕະຫຼອດປະຫວັດຕິສາດ, ກະສັດທີ່ເປັນມະນຸດ, ພວກເຂົາມີຊື່ສຽງຍ້ອນການໃຊ້ອຳນາດໃນທາງທີ່ຜິດ ເພື່ອເຮັດໃຫ້ຜົນປະໂຫຍດ, ເພື່ອເຮັດໃຫ້ເຂົາໄດ້ຮັບຜົນປະໂຫຍດ. ໃນພະຄຳພີໄດ້ກ່າວເຖິງກະສັດສອງອົງ, ເຮົາເຫັນໃນຫັ້ນ ເຮົາໄດ້ເຫັນກະສັດສອງອົງທີ່ເປັນກະສັດຫຼອກ, ທີ່ຫຼອກລວງ ແລະ ກົດຂີ່ຂົ່ມເຫງ. ແມ້ແຕ່ວ່າກະສັດນັ້ນຈະຂ້າຄົນໃດຄົນໜຶ່ງທີ່ຂັດຂວາງຕໍ່ສິ່ງທີ່ຄວາມຕ້ອງການຂອງເຂົາ, ເຂົາກໍເຮັດ. ເຖິງແມ່ນວ່າຄົນເຫຼົ່ານັ້ນ ແມ່ນຢູ່ພາຍໃຕ້ການປົກຄອງຂອງເຂົາ, ການດູແລຂອງເຂົາເຈົ້າ, ເຂົາກໍເຮັດ. ແຕ່ພວກເຮົາຂອບຄຸນພະເຈົ້າ ເພາະດ້ວຍຄວາມເມດຕາຂອງພະອົງ, ພະອົງບໍ່ໄດ້ຕັດສິນພວກເຮົາຕາມທີ່ບາບຂອງພວກເຮົາສົມຄວນທີ່ໄດ້ຮັບ. ຢູ່ໃນເພງສັນລະເສີນ 103 ຂໍ້ 1 ບອກວ່າ, ຟ້າສະຫວັນສູງເໜືອແຜ່ນດິນໂລກຫຼາຍເທົ່າໃດ, ຄວາມຮັກທີ່ພະອົງຊົງມີແກ່ຜູ້ທີ່ຢຳເກງພະອົງກໍສູງຫຼາຍເທົ່ານັ້ນ. ເຮົາຂອບຄຸນພະເຈົ້າໃນສິ່ງເຫຼົ່ານີ້ ທີ່ພະອົງບໍ່ເຫັນຂໍ້ຜິດພາດຂອງພວກເຮົາ, ບໍ່ເຫັນຂໍ້ຜິດຂອງພວກເຮົາ, ບໍ່ເຫັນຄວາມບາບຂອງພວກເຮົາ, ບໍ່ເຫັນບາບກຳຂອງພວກເຮົາ ທີ່ຄົນລາວຂອງພວກເຮົາມັກເຖິງກາບາບກຳຂອງເຮົາ. ເຮົາເປັນຄຣິສຕຽນ, ເຮົາຖືກຊຳລະອອກຈາກສິ່ງເຫຼົ່ານັ້ນ. ເຮົາເປັນຜູ້ທີ່ບໍລິສຸດ ເພາະພະເຈົ້າຂອງເຮົາບໍລິສຸດ. ເຮົາໄດ້ຮັບຄວາມຊອບທຳຈາກພະອົງ. ເຫັນບໍ່? ພະຄຳເວົ້າໄວ້ຢ່າງຈະແຈ້ງ. ອ່ານຄືນອີກເທື່ອໜຶ່ງ. ຟ້າສະຫວັນສູງເໜືອແຜ່ນດິນໂລກຫຼາຍເທົ່າໃດ, ຄວາມຮັກທີ່ພະອົງຊົງມີແກ່ຜູ້ທີ່ຢຳເກງ. ຜູ້ທີ່ຢຳເກງຄືພວກໃດພີ່ນ້ອງ? ຄືພວກເຮົາທີ່ເປັນຄຣິສຕຽນ, ເຮົາຢຳເກງພະອົງ. ຄວາມຮັກຂອງພະອົງ, ຄວາມໃຫ້ອະໄພຂອງພະອົງນັ້ນສູງຫຼາຍເທົ່ານັ້ນ. ພີ່ນ້ອງທີ່ຮັກ, ແທນທີ່ພະອົງຈະຕັດສິນລົງໂທດພວກເຮົາໃນການບາບຂອງພວກເຮົາ, ພະອົງໄດ້ເຮັດຫຍັງ? ພະອົງໄດ້ໃຫ້ພະບຸດອົງດຽວຂອງພະອົງ ຄືອົງພະເຢຊູຄຣິດ ໄດ້ເຂົ້າມາໃນໂລກນີ້ ເປັນຜູ້ໄຖ່ບາບໃຫ້ກັບພວກເຮົາ, ເປັນຜູ້ຈ່າຍຄ່າລາຄາຄວາມບາບຂອງພວກເຮົາດ້ວຍຊີວິດຂອງພະອົງ. ພີ່ນ້ອງຄິດວ່າມັນຍຸຕິທຳບໍ່? ມັນຍຸຕິທຳບໍ່? ສຳລັບເຮົາທີ່ເຮັດບາບນີ້ ແຕ່ໃຫ້ຜູ້ອື່ນມາຕາຍແທນນະ, ມັນຍຸຕິທຳສຳລັບເຮົາບໍ່? ແຕ່ເຮັດຫຍັງພະອົງຈຶ່ງເຮັດ? ຍ້ອນພະອົງຮັກພວກເຮົາ. ຍ້ອນພະອົງຮັກພວກເຮົາ. ພະເຢຊູຈ່າຍລາຄາທີ່ພວກເຮົາບໍ່ສາມາດທີ່ຈະຈ່າຍໄດ້. ຕາມພະວິໂລດແລ້ວ ພວກເຮົາຈະຕ້ອງຖືກຕາຍໃນໝໍ້ນະລົກ. ແຕ່ນີ້ ພະເຢຊູເອົາຊີວິດຂອງພະອົງເຂົ້າມາຕາຍແທນພວກເຮົາ, ມາຈ່າຍຄ່າສິ່ງເຫຼົ່ານັ້ນສຳລັບເຮົາ. ສິ່ງນີ້ຍຸຕິທຳບໍ່? ພວກເຮົາເອງບໍ່ໄດ້ຈ່າຍຄ່າຄວາມບາບຂອງພວກເຮົາ. ສະນັ້ນພີ່ນ້ອງ, ຈົ່ງສັນລະເສີນພະເຈົ້າຂອງພວກເຮົາ. ພວກເຮົາຟັງຄັກໆ ພີ່ນ້ອງ, ໂຕນີ້ ພວກເຮົາເປັນຜູ້ທີ່ໄດ້ຮັບຜົນປະໂຫຍດຫຼາຍທີ່ສຸດຈາກພະຄຸນຂອງພະເຈົ້າ. ພວກເຮົາໄດ້ຮັບຜົນປະໂຫຍດຫຼາຍທີ່ສຸດໃນຄວາມເມດຕາຂອງພະເຈົ້າ, ຄືຄຣິສຕຽນ, ຄືຄຣິສຕຽນຂອງພວກເຮົາ. ດັ່ງນັ້ນ, ການຕອບສະໜອງຂອງພວກເຮົາຕໍ່ຄວາມຍຸຕິທຳ ແລະ ຄວາມເມດຕາຂອງພະເຈົ້ານັ້ນແມ່ນຫຍັງ? ແມ່ນອັນໃດທີ່ເຮົາຈະເຮັດ? ການຕອບສະໜອງທີ່ເໝາະສົມ ແລະ ພໍພຽງ ແລະ ພຽງພໍທີ່ສຸດ ມີຢູ່ຢ່າງດຽວ ຄືຍົກຍໍພະນາມຂອງອົງພະຜູ້ເປັນເຈົ້າຂອງພວກເຮົາ, ຄຸເຂົ່າລົງນະມັດສະການແທນທີ່ ແທ່ນຮອງພະບາດຂອງພະອົງ. ໃນຄວາມໝາຍໂຕນີ້ກໍມີຄວາມໝາຍຄືວ່າ ພວກເຮົາແຕ່ລະຄົນນັ້ນຕ້ອງຖ່ອມຈິດໃຈລົງອະທິຖານທູນຂໍຕໍ່ພະເຈົ້າ, ໃສ່ໃຈໃນພະວັດຈະນະຂອງພະເຈົ້າ ແລະ ດຳເນີນຕາມຄວາມຈິງຂອງພະເຈົ້າ. ນີ້ສິ່ງຈຸດເດັ່ນໃນຊີວິດຂອງຄຣິສຕຽນທີ່ຄວນຈະເຮັດ, ໃນຈຸດເດັ່ນທີ່ພວກເຮົາສ້າງສາຍສຳພັນກັບພະເຈົ້າ. ນີ້ຈຶ່ງເອີ້ນວ່າພວກເຮົານະມັດສະການພະເຈົ້າດ້ວຍຈິດວິນຍານ ແລະ ຄວາມຈິງ. ຖ້າຂາດສິ່ງເຫຼົ່ານີ້ແລ້ວ, ຖ້າເຮົາຄົນໜຶ່ງທີ່ຢູ່ໃນຫ້ອງນີ້ ມື້ໜຶ່ງບໍ່ໄດ້ອະທິຖານພຽງແຕ່ ເທື່ອໜຶ່ງນັ້ນ ໝາຍເຮົາຖາມເອົາເຖິງຄວາມສຳພັນກັບພະເຈົ້າ. ເອົາຂໍ້ທີແລກກ່ອນ. ເຮົາແຟວແລ້ວພີ່ນ້ອງ. ເຮົາຈະຕ້ອງອະທິຖານທຸກໆກໍລະນີຂອງຊີວິດຂອງພວກເຮົາ ແລະ ເຮົາຈະຕ້ອງໃສ່ໃຈ ມີເວລາໃສ່ໃຈໃນພະວັດຈະນະຂອງພະເຈົ້າ ແລະ ໃຫ້ຊີວິດຂອງພວກເຮົານັ້ນດຳເນີນໄປໃນຄວາມຈິງຂອງພະເຈົ້າ, ເພາະສິ່ງເຫຼົ່ານັ້ນພະເຈົ້າຈະສາຍແສງໃນຊີວິດຂອງພວກເຮົາ, ຈະໃຫ້ຄົນອື່ນເຮົາເຫັນວ່າ ນີ້ຄືຄຣິສຕຽນ, ນີ້ຄືຄົນຂອງພະເຈົ້າ, ນີ້ຄືຄົນທີ່ຮັກພະເຈົ້າ. ຢ່າໃຫ້ຄົນທັງໂລກໄດ້ເຫັນເຮົາວ່າ ເອະ ຄົນນີ້ຄືເຄີຍເຫັນລາວໄປໂບດ. ຢ່າໃຫ້ເປັນແນວນັ້ນພີ່ນ້ອງ, ຢ່າໃຫ້ເປັນແນວນັ້ນ. ຢ່າລືມໃນຂໍ້ 1 ກັບຂໍ້ 2 ຂອງບົດເພງນີ້ ກະທີ່ກ່າວເຖິງຊົນຊາດທັງໂລກນີ້, ຄວາມຍຸຕິທຳ ແລະ ຄວາມເມດຕາຂອງພະເຈົ້າແມ່ນສຳລັບ ບໍ່ແມ່ນເຮົາພວກດຽວ, ທຸກໆຄົນ. ໃນທຸກໆຄົນນີ້ຍັງມີຈຸດເດັ່ນອີກອັນໜຶ່ງ ຄືທຸກໆຄົນທີ່ວາງໃຈໃນອົງພະເຢຊູຄຣິດ ພະບຸດທີ່ຮັກອົງດຽວຂອງພະເຈົ້າ. ດັ່ງນັ້ນ ການນະມັດສະການສັນລະເສີນ ມັນຈຶ່ງຄວນໄດ້ຮັບຈາກທຸກໆຄົນ, ບໍ່ມີທາງອື່ນທີ່ເໝາະສົມ ທີ່ເຮົາຈະພົບກັບອຳນາດອະທິປະໄຕທີ່ແທ້ຈິງຂອງພະເຈົ້າ, ຄວາມເປັນພະເຈົ້າ. ຖ້າເຮົາເຂົ້າໃຈໂຕນີ້, ເຮົາຈະເຂົ້າໃຈຄວາມຮູ້ສຶກໃນພະຄຳຕອນໜຶ່ງທີ່ເປົາໂລໄດ້ຂຽນໄວ້ວ່າ ພວກເຈົ້າຮູ້ບໍ່ວ່າ ໂຕຂອງເຈົ້າເອງນັ້ນບໍ່ໄດ້ເປັນໂຕຂອງເຈົ້າເອງ. ນັ້ນຄືຊີວິດຂອງພວກເຮົາ, ແຕ່ຈິດວິນຍານຂອງພວກເຮົາແຕ່ລະຄົນແຕ່ລະດວງ ຢູ່ພາຍໃຕ້ການຄວບຄຸມດູແລ ແລະ ຊົງນຳພາຂອງອົງພະວິນຍານບໍລິສຸດຂອງພະເຈົ້າ. ສະນັ້ນເຮົາຂອບຄຸນໃນຄວາມຍຸຕິທຳຂອງພະອົງ ແລະ ຄວາມຊອບທຳຂອງພະອົງທີ່ໃຫ້ກັບພວກເຮົາ. ເພງສັນລະເສີນບົດທີ 99 ຂໍ້ທີ 6 ຫາທີ 9 ໄດ້ເວົ້າດັ່ງນີ້: ໂມເຊ ແລະ ອາໂລນຢູ່ໃນພວກປະໂລຫິດຂອງພະອົງ, ຊາມູເອນຢູ່ໃນພວກທີ່ທູນອອກພະນາມຂອງພະອົງ, ດ້ວຍພວກເພິ່ນຮ້ອງທູນພະຜູ້ເປັນເຈົ້າ ແລະ ພະອົງຕອບເພິ່ນເຫຼົ່ານັ້ນ. ພະອົງກ່າວກັບເພິ່ນວ່າໃນເສົາເມກ, ເພິ່ນທັງປວງໄດ້ຮັກສາບັນດາພະໂອວາດຂອງພະອົງ ແລະ ກົດທີ່ພະອົງປະທານໃຫ້ແກ່ເພິ່ນ. ຂ້າແດ່ພະຜູ້ເປັນເຈົ້າ, ຂ້ານ້ອຍທັງຫຼາຍ, ພະອົງຕອບເພິ່ນເຫຼົ່ານັ້ນ. ພະອົງເປັນພະຜູ້ເປັນເຈົ້າ, ເປັນຜູ້ຍົກໂທດເພື່ອເພິ່ນເຫຼົ່ານັ້ນ, ແຕ່ຜູ້ສະໜອງການກະທຳຜິດຂອງພວກເພິ່ນ. ຈົ່ງຍົກຍ້ອງພະກຽດພະຜູ້ເປັນເຈົ້າຂອງເຮົາ ແລະ ນະມັດສະການທີ່ພູອັນບໍລິສຸດຂອງພະອົງ, ເພາະພະເຈົ້າເປັນພະເຈົ້າຂອງເຮົາບໍລິສຸດ. ເຮົາເຫັນເມື່ອເຮົາອ່ານພະຄຳພີຕອນທີ່ເລີ່ມຕົ້ນຂໍ້ 1 ກັບຂໍ້ 2 ນະ, ພວກເຮົາເຫັນວ່າເວົ້າກ່ຽວກັບພະເຈົ້າວ່າເປັນພະເຈົ້າທີ່ຍິ່ງໃຫຍ່, ເປັນພະເຈົ້າທີ່ຖືກແຍກອອກ ແລະ ຢູ່ເໜືອການຊົງສ້າງທັງໝົດ. ແຕ່ພະເຈົ້າກໍເປັນພະເຈົ້າທີ່ຊົງສະຖິດຢູ່. ໝາຍຄວາມວ່າແນວໃດ? ໝາຍຄວາມວ່າພະເຈົ້າ, ເຖິງວ່າພະເຈົ້າເປັນທຸກສິ່ງທີ່ຢູ່ເໜືອກວ່າການເວລາຂອງພວກເຮົາ, ແຕ່ພະເຈົ້າຍັງຢູ່, ຍັງສະຖິດຢູ່, ທີ່ເພິ່ນບອກວ່າ ພວກເຈົ້າຮູ້ບໍ່ວ່າຮ່າງກາຍຂອງພວກເຈົ້າເປັນທີ່ສະຖິດຢູ່ຂອງພະວິນຍານບໍລິສຸດ? ພະເຈົ້າຍັງຊົງສະຖິດຢູ່ນຳພວກເຮົາ, ຍັງຢູ່ນຳພວກເຮົາໃນເວລານີ້, ໃນເວລາທີ່ເຮົາຟັງຄຳເທດສະໜາໃນເວລານີ້, ພະອົງຍັງຢູ່ໃນທີ່ນີ້, ຢູ່ກັບພວກເຮົາ ແລະ ນຳພາການເທດສະໜາຂອງພວກເຮົາ. ອັນນີ້ໝາຍເຖິງຫຍັງ? ມັນໝາຍເຖິງຄວາມໃກ້ຊິດຂອງພະເຈົ້າ ກັບສິ່ງທີ່ພະອົງຊົງສ້າງ ຄືພວກເຮົາ. ມັນເນັ້ນໃຫ້ເຫັນວ່າພະເຈົ້າມີສ່ວນຮ່ວມຢ່າງເຕັມປ່ຽມໃນໂລກນີ້ ແລະ ໃນຊີວິດຂອງມະນຸດທຸກຄົນ. ໃນຂໍ້ທີ 6 ກັບທີ 9 ຜູ້ຂຽນບົດເພງນີ້ໄດ້ລະບຸໃຫ້ເຫັນຕົວຢ່າງຂອງສາມຄົນທີ່ຮ້ອງຫາພະຜູ້ເປັນເຈົ້າ ແລະ ພະອົງຕອບຄຳຮ້ອງຂອງເຂົາ. ທັງສາມຄົນເຂົາເຈົ້າເປັນຫຍັງ? ເຂົາເປັນຜູ້ໄກ່ເກ່ຍລະຫວ່າງພະເຈົ້າກັບໄພ່ພົນຂອງພະອົງ. ມັນເປັນຮູບພາບອັນໜຶ່ງທີ່ມັນເກີດຂຶ້ນກ່ອນເຫດການທີ່ພະເຢຊູຄຣິດຈະເຂົ້າມາ ໃຫ້ເຮົາເຫັນສິ່ງເຫຼົ່ານີ້ ວ່າມີມະນຸດຄົນກາງທີ່ເປັນຜູ້ໜຶ່ງທີ່ໄກ່ເກ່ຍໃຫ້ເຮົາທີ່ນັ່ງຢູ່ໃນສະຖານທີ່ແຫ່ງນີ້ໄດ້ກັບຄືນດີກັບພະເຈົ້າ. ນັ້ນ ໃນເວລານັ້ນແມ່ນພວກສາມຄົນນີ້, ແຕ່ໃນເວລານີ້ແມ່ນອົງພະເຢຊູຄຣິດ ພະບຸດຂອງພະເຈົ້າເອງໄດ້ເຂົ້າມາທຳໜ້າທີ່ນີ້. ໂຕນັ້ນເປັນພຽງພາບສະທ້ອນໃຫ້ເຮົາເຫັນເຖິງສິ່ງທີ່ພະເຈົ້າຈະເຮັດ. ເຮົາຂອບຄຸນພະເຈົ້າແມ່ນບໍ່? ພວກເພິ່ນໄດ້ອ້ອນວອນຕໍ່ພະເຈົ້າເພື່ອຊົນຊາດອິດສະຣາເອນ. ໂມເຊເປັນຜູ້ນຳຊົນຊາດອິດສະຣາເອນອົບພະຍົບອອກຈາກອີຢິບ, ອອກຈາກການກົດຂີ່, ອອກຈາກການເປັນຂ້າທາດ. ອາໂລນໄດ້ເປັນຫຍັງ? ອາໂລນເປັນເລວີຄົນທຳອິດທີ່ພະເຈົ້າແຕ່ງຕັ້ງໄວ້. ສ່ວນຊາມູເອນເປັນຜູ້ປະກາດພະທຳຄົນທຳອິດທີ່ເອີ້ນຮ້ອງຫາພະເຈົ້າ. ເຮົາເຫັນພະເຈົ້າສົນທະນາໜ້າຕໍ່ໜ້າກັບໂມເຊ ແລະ ຫຼັງຈາກນັ້ນເຮົາເຫັນໂມເຊ ເພິ່ນໃນການຄົ້ນຄວ້າຂອງເຮົາ ເຮົາເຫັນວ່າໂມເຊໄດ້ຂຽນພະຄຳພີຫ້າເຫຼັ້ມແລກຂຶ້ນ. ແຕ່ໃຫ້ສັງເກດໃນຂໍ້ 6 ພີ່ນ້ອງ, ຄຳເວົ້າສັ້ນໆທີ່ວ່າ ໃນບັນດາໂມເຊ ແລະ ອາໂລນ ແມ່ນມີຄວາມໝາຍວ່າ ໃນບັນດາປະໂລຫິດຂອງພະອົງ ເປັນປະໂລຫິດຂອງພະອົງ ເປັນຄົນໃຊ້ຂອງພະອົງ. ຊາມູເອນແມ່ນບັນດາຜູ້ທີ່ຮ້ອງອອກພະນາມຂອງພະອົງ, ຊາມູເອນເປັນຜູ້ທີ່ຮ້ອງຂໍພະເຈົ້າ, ເອີ້ນຫາພະເຈົ້າເພື່ອເຂົາ. ພະເຈົ້າໄດ້ກ່າວກັບຜູ້ຄົນຫຼາຍກວ່າໃນພະຄຳພີ, ແຕ່ເຮົາບໍ່ເຫັນອອກຊື່ອອກສຽງ ນອກຈາກພະຄຳພີ ແລະ ນອກຈາກພະຄຳພີເດ, ນອກຈາກພະຄຳພີເດ, ພະເຈົ້າຍັງເວົ້າກັບພວກເຮົາຜ່ານຜູ້ຮັບໃຊ້ຫຼາຍລ້ານຄົນ ທີ່ບໍ່ອອກຊື່ມາໃນຕະຫຼອດປະຫວັດສາດຂອງມາ. ພວກເຮົາບໍ່ຈຳເປັນຕ້ອງໄດ້ຍິນ. ພະເຈົ້າຍັງກ່າວໃນທຸກມື້ນີ້ຜ່ານທາງພະຄຳຂອງພະອົງ. ເຮົາເຫັນໃນເວລານີ້ ພະຄຳຂອງພະເຈົ້າຍັງຖືກໃຊ້ຜ່ານຈາກຂ້າໃຊ້ຂອງພະອົງທີ່ກ່າວອອກມາເປັນສຽງຂອງມະນຸດ ເພື່ອຊ່ວຍໃຫ້ມະນຸດໄດ້ເຂົ້າໃຈຢ່າງຊັດເຈນວ່າພະເຈົ້າຮັກເຂົາ, ພະເຈົ້າເມດຕາເຂົາ, ພະເຈົ້າລໍການກັບຄືນມາຫາເຂົາ. ຢ່າປ່ອຍໃຫ້ເວລາທີ່ມີຢູ່ນີ້ໄດ້ເສຍໄປ. ເພາະຫຍັງ? ເພາະຊີວິດນິລັນດອນມັນລໍຖ້າພວກເຮົາຢູ່. ເວົ້າງ່າຍໆ ພາສາໂລກ ພາສາເຮົາກໍຄືວ່າຄວາມຕາຍມັນລໍຖ້າເຮົາຢູ່. ຖ້າເວລານັ້ນຫາກສິ້ນສຸດລົງນັ້ນ ໝາຍຄວາມວ່າຊີວິດ ໂອກາດທີ່ເຮົາຈະໄດ້ຊີວິດນິລັນດອນ ຖ້າເຮົາບໍ່ຕ້ອນຮັບອົງພະເຢຊູຄຣິດນັ້ນ ມັນສິ້ນສຸດລົງ. ໃນເວລານັ້ນ ມັນສ່ຽວ ໃນຊີວິດນິລັນດອນນັ້ນຖືກອັດ ປະຕູໄດ້ອັດຈາກພະເຈົ້າ, ພະເຈົ້າໄດ້ອັດປະຕູມັນຮຽບຮ້ອຍແລ້ວ. ເຮົາຈະເຮັດຫຍັງຊອກຫາ ມັນກໍບໍ່ມີມາດອກ, ມັນກໍບໍ່ເຫັນດອກ, ບໍ່ມີໂອກາດທີ່ຈະຊອກອີກຫຼັງຈາກຄວາມຕາຍແລ້ວ, ເພາະຄົນຕາຍບໍ່ສາມາດເຮັດຫຍັງໄດ້. ເຫັນບໍ່? ໃນທຸກວັນນີ້ເຮົາຈຶ່ງເຫັນວ່າ ພະຄຳຂອງພະເຈົ້າຍັງຖືກເປີດເຜີຍໂດຍຜູ້ປະກາດພະທຳຂອງພະເຈົ້າທີ່ຢູ່ໃນໂລກນີ້ ໂດຍການນຳພາຂອງອົງພະວິນຍານບໍລິສຸດ. ພີ່ນ້ອງໂຕ້ຖຽງໄດ້ບໍ່ວ່ານີ້ບໍ່ແມ່ນຂອງພະເຈົ້າ? ສຳລັບໂຕຂອງຂ້ານ້ອຍທີ່ກ່າວໃນເວລານີ້ ຂ້ານ້ອຍບໍ່ສາມາດທີ່ຈະໂຕ້ຖຽງໄດ້, ເພາະ ຖ້າບໍ່ມີອົງພະວິນຍານບໍລິສຸດນຳພາໃນສິ່ງເຫຼົ່ານີ້, ສະຕິປັນຍາຂອງຂ້ານ້ອຍ, ຂ້ານ້ອຍບໍ່ມີຄວາມສາມາດທີ່ຈະກ່າວເລື່ອງນີ້ໄດ້, ຂ້ານ້ອຍບໍ່ມີຄວາມສາມາດທີ່ຈະແຕ່ງບົດຮຽນເຫຼົ່ານີ້, ຈະຮຽນຮູ້ ແລະນຳບົດຮຽນຕົວນີ້ຂຶ້ນມາອະທິບາຍຕໍ່ພີ່ນ້ອງໄດ້. ສະນັ້ນ ມັນຈຶ່ງສະແດງເງົາເຫັນວ່າ ໃນປັດຈຸບັນດຽວນີ້ ແມ້ວ່າພະເຈົ້າເປັນຜູ້ທີ່ບໍລິສຸດ ຢູ່ເໜືອສິ່ງທັງປວງໝົດ, ແຕ່ພະເຈົ້າຊົງສະຖິດຢູ່ກັບພວກເຮົາທີ່ເປັນມະນຸດຄົນບາບ, ຢູ່ໃກ້ກັບພວກເຮົາ ແລະ ພະວິນຍານບໍລິສຸດຂອງພະອົງຍັງຊົງນຳພາພວກເຮົາ. ນີ້ ມັນເຮັດຫຍັງ? ມັນເຮັດໃຫ້ເຮົາສ້າງຄວາມໝັ້ນໃຈໃຫ້ໄດ້ຫຼາຍເທົ່າກັບສະໄໝຂອງໂມເຊກັບອາໂຣນ ແລະ ຊາມູເອນ. ເມື່ອພວກເຮົາຫາກອະທິຖານອ້ອນວອນຮ້ອງຫາອົງພະຜູ້ເປັນເຈົ້າ, ຢ່າຄິດວ່າມັນບໍ່ເປັນປະໂຫຍດເດີ. ພະອົງຈະຕອບພວກເຮົາ. ພວກເຮົາອາດຈະເບິ່ງຄືວ່າ ເມື່ອເຮົາເບິ່ງຢູ່ໃນຂໍ້ 7 ຂໍ້ 8 ນັ້ນ, ເຮົາເບິ່ງຄືຈັ່ງວ່າມັນມີຂໍ້ຂັດແຍ່ງກັນ ແມ່ນບໍ່? ຂໍ້ 7 ກ່າວວ່າ ພະເຈົ້າໄດ້ກ່າວກັບຜູ້ທີ່ຮັກສາພະບັນຍັດຂອງພະອົງ ແລະ ຄຳສັ່ງຂອງພະອົງທີ່ປະທານໃຫ້ພວກເຂົາ. ການເຊື່ອຟັງແມ່ນເງື່ອນໄຂເບື້ອງຕົ້ນສຳລັບການໄດ້ຍິນພະສຸລະສຽງຂອງພະເຈົ້າ, ໄດ້ຍິນການສຽງເອີ້ນຂອງພະເຈົ້າ, ໄດ້ຍິນສຽງທີ່ພະເຈົ້າກ່າວຕໍ່ພວກເຮົາ. ແລະ ໃນຂໍ້ 8 ໄດ້ກ່າວວ່າ ພະເຈົ້າເປັນຜູ້ແກ້ແຄ້ນຕໍ່ການກະທຳຜິດບາບຂອງພວກເຂົາ. ບໍ່ມີຂໍ້ຂັດແຍ່ງຢູ່ໃນບ່ອນນີ້. ແທນທີ່ຈະເປັນນັ້ນ, ມັນແມ່ນຮູບພາບທີ່ຊັດເຈນໃນວິທີຂອງພະເຈົ້າ, ໃນການພົວພັນຂອງພະເຈົ້າກັບໄພ່ພົນຂອງພະອົງ, ເນື່ອງຈາກວ່າພະອົງມີສ່ວນຮ່ວມໃນຊີວິດໃນໂລກນີ້ ແລະ ຊີວິດຂອງມະນຸດທຸກຄົນ. ພະອົງສາມາດຕັດສິນພິພາກສາລົງໂທດບາບຂອງມະນຸດໄດ້. ພີ່ນ້ອງທີ່ຮັກ, ຈົ່ງຈຳໄວ້ວ່າພະເຈົ້າຊົງຮັກຄວາມຍຸຕິທຳ, ແມ້ແຕ່ຜູ້ທີ່ຢູ່ໃນພະຄຳພີທີ່ເວົ້າກັບພະອົງຕໍ່ໜ້າຕໍ່ໜ້າ, ປະເຊີນກັບ, ຍັງໄດ້ຮັບຜົນສະທ້ອນຕໍ່ການກະທຳຜິດບາບຂອງເຂົາ. ເຖິງຢ່າງໃດກໍຕາມ, ຜູ້ຂຽນພະຄຳເພງສັນລະເສີນຕອນນີ້ໄດ້ພັນລະນາເຖິງພະເຈົ້າວ່າ ພະເຈົ້າໃຫ້ອະໄພພວກເຂົາ. ເຫັນບໍ່? ພີ່ນ້ອງ, ເຮົາຕ້ອງເຂົ້າໃຈຢ່າງນີ້, ການຕີສອນຂອງພະເຈົ້າເປັນສັນຍາລັກຂອງຄວາມຮັກຂອງພະອົງຕໍ່ພວກເຮົາ. ຄຳຖາມວ່າ ມີພໍ່ແມ່ຜູ້ໃດບໍ່ ທີ່ບໍ່ຕີສອນລູກ ເມື່ອລູກເຮັດບາບ ຫຼື ເຮັດສິ່ງທີ່ເປັນອັນຕະລາຍຕໍ່ຄົນອື່ນ, ບໍ່ເວົ້າຫຍັງນະ? ເຫັນແລ້ວກໍເຊີຍຢູ່. ດັ່ງນັ້ນ ພີ່ນ້ອງ, ພະເຈົ້າຜູ້ທີ່ເປັນພໍ່ແມ່ທີ່ສົມບູນແບບທີ່ສຸດຂອງພວກເຮົາ ກໍບໍ່ມີຂໍ້ຍົກເວັ້ນເໝືອນກັນ ຖ້າພວກເຮົາເຮັດຜິດ. ແຕ່ວ່າເມື່ອພວກເຮົາສາລະພາບ ແລະ ກັບໃຈ, ພະເຈົ້າເຮັດຫຍັງ? ພະເຈົ້າໃຫ້ອະໄພບາບຂອງພວກເຮົາສະເໝີ. ສະນັ້ນ ໃນຂໍ້ຜິດພາດ, ເປັນຫຍັງເຮົາຈຶ່ງມີການອະທິຖານອ້ອນວອນ? ເພາະໃນວັນໜຶ່ງ, ໃນເວລາໜຶ່ງ, ເຮົາອາດຈະມີຄຳຖາມ, ອາດຈະມີຂໍ້ຜິດພາດ ໂດຍບໍ່ໄດ້ເຈດຕະນາ ຫຼື ບໍ່ເຈດຕະນາກໍດີ, ບາງຄັ້ງເຮົາອາດພາດພັ້ງ ເພາະດ້ວຍຄວາມເປັນມະນຸດຂອງພວກເຮົາ. ສະນັ້ນ ເຮົາຈະຕ້ອງອະທິຖານຂໍການໃຫ້ອະໄພຈາກພະເຈົ້າ. ເຫັນບໍ່? ເຮົາເຫັນໃນຂໍ້ 9 ກັບຂໍ້ 5 ມັນຮຽກຮ້ອງໃຫ້ເຮົາຍົກຍ້ອງນະມັດສະການອົງພະຜູ້ເປັນເຈົ້າ ແລະ ຮັບຮູ້ຄວາມບໍລິສຸດຂອງພະເຈົ້າ ດ້ວຍການຖ່ອມຕົວຂອງພວກເຮົາ. ໃນຂໍ້ 5 ພວກເຮົານະມັດສະການທີ່ແທ່ນຮອງພະບາດຂອງພະອົງ ຄືໃຫ້ເຮົາຖ່ອມໃຈລົງ, ຖ່ອມໃຈຂອງເຮົາ, ຂອງຕົວຂອງເຮົາລົງ. ຢ່າງໃດກໍຕາມ, ໃຫ້ພວກເຮົາເຊື້ອເຊີນພະເຈົ້າເຂົ້າມາຢູ່ໃນຈິດໃຈຂອງພວກເຮົາ ໃນການນະມັດສະການຂອງພວກເຮົາ, ນັ້ນຄືພູເຂົາທີ່ສັກສິດຂອງພະອົງ. ເຊັ່ນດຽວກັນກັບທີ່ພະອົງໄດ້ເຊື້ອເຊີນໂມເຊໃຫ້ມາຫາ, ທີ່ໄດ້ເອີ້ນໂມເຊໃຫ້ເຂົ້າມາຫາພະອົງ, ບອກໃຫ້ໂມເຊໄດ້ເຮັດໃນພະອົງ. ພີ່ນ້ອງທີ່ຮັກ, ໂດຍຜ່ານທາງພະເຢຊູຄຣິດ, ພະເຈົ້າເຮັດໃຫ້ພວກເຮົາສາມາດເຂົ້າເຖິງພະອົງໄດ້, ຄືນດີກັບພະອົງໄດ້. ພະເຈົ້າເປັນພະເຈົ້າທີ່ຍິ່ງໃຫຍ່ ຢູ່ເໜືອການເວລາ, ແຕ່ພະອົງຊົງສະຖິດຢູ່ນຳເຮົາສະເໝີໄປ. ສະຫຼຸບ, ພີ່ນ້ອງທີ່ຮັກ, ໃນຄວາມບໍລິສຸດ, ໃນຄວາມຍິ່ງໃຫຍ່ຂອງພະເຈົ້າ, ພະເຈົ້າບໍ່ໄດ້ຕ້ອງການສິ່ງໃດຫຼາຍຈາກພວກເຮົາ. ພະເຈົ້າຕ້ອງການໃຫ້ພວກເຮົາຍອມຮັບສັນລະເສີນນະມັດສະການພະອົງດ້ວຍຈິດວິນຍານ ແລະ ຄວາມຈິງຂອງພວກເຮົາ, ໃຫ້ເຮົາໄດ້ເຮັດສິ່ງເຫຼົ່ານີ້ໃນຊີວິດຂອງພວກເຮົາ. ຄືອັນໃດ? ໃຫ້ເຮົາອະທິຖານ, ໃຫ້ເຮົາໃສ່ໃຈໃນພະວັດຈະນະຂອງພະເຈົ້າ. ຖ້າຂາດຈາກພະວັດຈະນະຂອງພະເຈົ້າ, ບໍ່ມີການອ່ານການຂຽນ, ການອ່ານການຮຽນ, ການສຶກສາ, ພວກເຮົາຈະບໍ່ເຂົ້າໃຈ ແລະ ການດຳເນີນຊີວິດຂອງພວກເຮົາຈະບໍ່ເປັນໄປຕາມພະປະສົງຂອງພະເຈົ້າ. ສະນັ້ນ, ການດຳເນີນຊີວິດຂອງພວກເຮົາຈະບໍ່ຢູ່ໃນຄວາມຈິງຂອງພະເຈົ້າ. ໃຫ້ເຮົາເຮັດສາມສິ່ງນີ້ ເພື່ອຫຍັງ? ເພື່ອຊີວິດຂອງເຮົາຈະໄດ້ຮັບພະພອນຈາກອົງພະຜູ້ເປັນເຈົ້າຂອງພວກເຮົາ. ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບພະຄຳທີ່ພະອົງໄດ້ເຍືອງໃຫ້ໝູ່ຂ້ານ້ອຍໄດ້ເຫັນໃນຄວາມຍິ່ງໃຫຍ່ຂອງພະອົງ. ພະບິດາເຈົ້າຂາ, ຂໍໃຫ້ພະອົງຊົງໃຫ້ພະຄຳເຫຼົ່ານີ້ສະຖິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ຮຳເພິ່ງ ແລະ ໃຫ້ໝູ່ຂ້ານ້ອຍໄດ້ສັນລະເສີນ ແລະ ຖວາຍພະກຽດແດ່ພະອົງເຈົ້າຕະຫຼອດເວລາໃນການດຳເນີນຊີວິດຂອງໝູ່ຂ້ານ້ອຍ. ພະບິດາເຈົ້າຂາ, ໃນວັນນີ້ໝູ່ຂ້ານ້ອຍສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນ, ເຮັດສິ່ງໃດກໍຕາມ, ໃນມື້ທີ່ໝູ່ຂ້ານ້ອຍຕິດຕໍ່ແຕະຕ້ອງເຮັດນັ້ນ, ກໍຂໍໃຫ້ທຸກສິ່ງເກີດຜົນດີ, ເປັນພະພອນອັນດີ ສົ່ງເຖິງຄົນອື່ນ ແລະ ຂ້ານ້ອຍ. ສະນັ້ນ, ກໍຂໍໃຫ້ພະອົງຊົງໄດ້ນຳພາໝູ່ຂ້ານ້ອຍອີກໃນອາທິດຕໍ່ໄປ, ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນພະອົງເຈົ້າ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບໃຈພີ່ນ້ອງທຸກຄົນ. ຂໍພະເຈົ້າອວຍພະພອນເນາະ.